ໂອ້ ທາງນັ້ນຫຼາຍຢ່າງນະ ແບບມັນຍ້ອຍລົງມານະ ລວດລາຍມັນ ດຽວຊິຊູມໃຫ້ເບິ່ງເນາະ. ນີ້ ນີ້ ຕອນນີ້ ໂອ້ ນ້ອງເບິ່ງນີ້ ແນມໄປນີ້ ໂອ້ ດຽວຖ່າຍຮູບກ່ອນນະ. ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເນາະ. ເອົາ ຕອນນີ້ບ່າວລອນຢູ່ທີ່ເສັ້ນທາງເລກທີ 12 ພີ່ນ້ອງເອີຍ ລົດຫຼາຍເນາະ. ຄລິບນີ້ມາຕາມຄຳເວົ້າເນາະ ກໍຄືຄລິບກ່ອນນັ້ນບ່າວລອນເວົ້າ ຈະພາໄປເບິ່ງໄປຊົມສະຖານທີ່ທ່ອງທ່ຽວເປີດໃໝ່ພີ່ນ້ອງເອີຍ. ກໍຄືເພິ່ນເປີດຊ່ວງວັນທີ 15 ນີ້ເນາະ ເປັນສະຖານທີ່ທ່ອງທ່ຽວຖ້ຳເນາະ ເປັນຖ້ຳ ຖືວ່າເປັນຖ້ຳໃຫຍ່ພໍສົມຄວນພີ່ນ້ອງເອີຍ. ນີ້ເສັ້ນທາງທີ່ເຮົາຊິເຂົ້າໄປກໍຄື ໄປເສັ້ນທາງດຽວກັນກັບຖ້ຳພະໜອງປາຝາພີ່ນ້ອງ. ນີ້ ທາງໄປກໍຢູ່ຕໍ່ໜ້ານີ້ເນາະ ທາງແວ່ນີ້. ອັນນີ້ເປັນເສັ້ນທາງເລກທີ 12 ທ່າແຂກມະຫາໄຊເນາະ. ນີ້ ເຮົາກໍຊິລ້ຽວຊ້າຍເຂົ້າໄປນີ້ເລີຍ. ເສັ້ນທາງໄປກະໄປຮອດຖ້ຳພະໜອງປາຝານີ້ ສ່ຳຮອດແລ້ວພີ່ນ້ອງເອີຍ. ນີ້ ອັນນີ້ກໍຈະເປັນປ້າຍເນາະນີ້. ເສັ້ນທາງກໍສະດວກສະບາຍແລ້ວບາດນີ້ ໄດ້ທາງຢາງແລ້ວພີ່ນ້ອງເອີຍ. ປີນີ້ນີ້ແມ່ນໄປທ່ຽວຫ້ວຍນ້ຳໃສສະບາຍແລ້ວເນາະ. ບັນຍາກາດຕອນນີ້ກໍປະມານ 9 ໂມງຫາ 10 ໂມງນີ້ແຫຼະ. ນີ້ ຝົນຕົກຫວ່າງສອງສາມມື້ຫຼັງນີ້ເນາະ ປ່າໄມ້ກໍເລີ່ມຂຽວແລ້ວ. ໂອ້ ເສັ້ນທາງນີ້ຄັກຂະໜາດພີ່ນ້ອງ ບາດນີ້ບໍ່ມີຂຸມແລ້ວ ເພິ່ນເຮັດທາງແລ້ວເນາະ. ແຕ່ວ່າແລ່ນໄວກໍຍັງຢາກຢ້ານໆ ພີ່ນ້ອງເອີຍ. ນີ້ ເສັ້ນທາງນີ້ສູງ ແລ້ວກະຫີນເນາະ ຫີນກາວນີ້ ມັນຍັງບໍ່ທັນຈັບໂຕກັນຄັກເນາະ ເວລາເຮົາຂີ່ກະມັນຢາກເຈືອກເນາະນີ້. ຖ້າແຖວໆກາງນີ້ກະແໜ້ນຄັກຢູ່. ນີ້ເບິ່ງເສັ້ນທາງໄປເນາະພີ່ນ້ອງ ອາກາດຖືວ່າຮ້ອນຫຼາຍ. ຕອນນີ້ເຮົາກະມາຮອດທາງແວ່ໄປຖ້ຳພະໜອງປາຝາເນາະ ກໍຄືລ້ຽວຊ້າຍ. ກໍມີຫຼາຍຄລິບຢູ່ເນາະ ບ່າວລອນລົງ ສາມາດໄປເບິ່ງຄືນໄດ້ພີ່ນ້ອງ. ດຽວຈະປະລິງໄວ້ຢູ່ລຸ່ມຄລິບເນາະພີ່ນ້ອງເນາະ. ນີ້ ສາມາດເບິ່ງຄືນໄດ້ ມີຫຼາຍຄລິບພີ່ນ້ອງເອີຍ. ນີ້ ອັນນີ້ຄືບັນຍາກາດທາງໃນບ້ານ ບ້ານນາຄັງຊ້າງເນາະນີ້ ກໍເປັນບ້ານບໍ່ໃຫຍ່ປານໃດ. ສ່ວນຫຼາຍເຂົາເຈົ້າຢູ່ໄຮ່ຢູ່ນາພີ່ນ້ອງເອີຍ ແຖວນີ້ກະເຂົາເຈົ້າບໍ່ໄດ້ສູ່ຢູ່ເຮືອນ ນີ້ ຢູ່ໄຮ່ຢູ່ສວນພຸ້ນແຫຼະເນາະ. ໂອ້ ດອກຄູນຍັງງາມຢູ່ ຈັກຈັ່ນກະ ໄປເລື້ອຍໆ ພີ່ນ້ອງເອີຍ. ຈາກບ້ານໄປຫາຖ້ຳກໍປະມານ 2 ກິໂລເລີຍເນາະ ຖ້າຊິຮອດ. ນີ້ ກໍເປັນຖ້ຳທີ່ເປີດໃໝ່ໃນຊ່ວງບຸນປີໃໝ່ລາວທີ່ຜ່ານມາພີ່ນ້ອງເອີຍ. ນີ້ ກໍມີຫຼາຍຄົນເຂົ້າໄປທ່ຽວແລ້ວເນາະ ຕາມທີ່ເບິ່ງຕາມຮູບກໍ ໂອ້ ງາມອີ່ຫຼີ ຜາຫີນງອກຫີນຍ້ອຍ. ນີ້ພີ່ນ້ອງ ເສັ້ນທາງຖືວ່າສະດວກສະບາຍຄັກແລ້ວພີ່ນ້ອງ ບາດນີ້ ທາງຢາງຈົນຮອດຖ້ຳພະໜອງປາຝາ ແລ້ວກະຖ້ຳປາເສື່ອມ ນີ້ ແລ້ວກະບຶງໜອງເທົານະພີ່ນ້ອງ. ບ່ອນທີ່ເພິ່ນເປີດໃໝ່ກໍຈະມີສາມຢ່າງ ກໍຄື ບຶງໜອງເທົາ, ຖ້ຳປາເສື່ອມ ແລ້ວກະອີ່ຫຍັງກໍອີກອັນໜຶ່ງບໍ່ຈື່ ຄືວ່າຜາຊ້າງບໍ່ ແມ່ນຫຍັງນີ້ແຫຼະເນາະ ບໍ່ຈື່ຄັກພີ່ນ້ອງເອີຍ. ໄປເບິ່ງນຳກັນ ນີ້ເສັ້ນທາງກະເລາະແຄມຜາໄປແລ້ວເນາະນີ້ ນີ້ ສະໄໝເປັນທາງແດງກະຖືວ່າຂີ້ຝຸ່ນຫຼາຍພີ່ນ້ອງເອີຍ ສວນກັບລົດໃຫຍ່ນີ້ບໍ່ໂຕ. ນີ້ ໜ່ວຍຜາໜ່ວຍນີ້ກໍຈະເປັນໜ່ວຍຖ້ຳພະໜອງປາຝາເນາະນີ້. ໃກ້ຊິຮອດແລ້ວພີ່ນ້ອງເອີຍ ນີ້ ຖ້າມາຊ່ວງລະດູຝົນກະຄັກແລ້ວບາດນີ້ ສາມາດມາທ່ຽວໄດ້ຕະຫຼອດພີ່ນ້ອງເອີຍ ເພິ່ນເປີດທຸກມື້. ມາເສັ້ນທາງນີ້ແມ່ນໄດ້ທ່ຽວຫຼາຍບ່ອນ. ນີ້ ຮອດທາງແວ່ແລ້ວພີ່ນ້ອງ ນີ້ ໄປຊື່ກໍຈະເປັນຖ້ຳພະໜອງປາຝາ ນີ້ ແຕ່ວ່າມື້ນີ້ເຮົາຊິໄປຖ້ຳເປີດໃໝ່ເນາະ ເພາະວ່າຖ້ຳປາຝານີ້ບ່າວລອນໄດ້ໄປຫຼາຍເທື່ອແລ້ວນີ້ ເຮົາກໍຊິໄປຖ້ຳປາເສື່ອມ. ນີ້ພູຊ້າງເນາະພີ່ນ້ອງ ອີກໂຕທີສາມນີ້ ນີ້ເສັ້ນທາງກະ ນີ້ພີ່ນ້ອງ ມື້ນີ້ພິເສດສຸດໆເນາະ ໄປກັບຜູ້ສາວພີ່ນ້ອງເອີຍ ນີ້ ພາຜູ້ສາວໄປທ່ຽວໄປຊົມຖ້ຳ ບັນຍາກາດກໍຮ້ອນຂະໜາດ. ນີ້ພີ່ນ້ອງ ຊິຮອດແລ້ວນີ້ ເບິ່ງນີ້ເນາະ ນີ້ ຖືວ່າກວ້າງຂະໜາດແຖວນີ້ກະ ນີ້ຮອດແລ້ວພີ່ນ້ອງ ບັນຍາກາດແຖວນີ້ຖືວ່າຄັກຂະໜາດ ນົກຍ່າງເປັນຝູງເລີຍ ມັນເລາະບິນຫຼິ້ນແຖວນີ້. ຮອດແລ້ວເນາະນີ້ພີ່ນ້ອງ ນີ້ ເປັນປ້າຍໃຫຍ່ໆແບບນີ້ເລີຍ. ຈອດ ປີໜຶ່ງເທົ່າໃດ? ຄົນລາວປີລະແສນ ຄົນລາວປີລະແສນກີບເນາະ. ແມ່ນແຫຼະ. ເປັນເງິນໄທກໍປະມານ 200 ປະມານ 200 ປາຍໜ້ອຍໜຶ່ງ ເນາະ. ປະມານ 100 ປາຍແຫຼະເນາະ. ຕ່າງປະເທດແຫຼະ 150,000 ບໍ່? ແມ່ນແຫຼະ. ຕ່າງປະເທດ 150,000. ໂດຍ ເຂົາເຈົ້າມາທ່ຽວຫຼາຍຢູ່ບໍ່ແຕ່ລະມື້? ຫຼາຍຢູ່ເດ້. ວານນີ້ຫຼາຍບໍ່ ມື້ວັນທິດ ເປັນມື້ວັນທິດນີ້? ວັນທິດສ່ວນຫຼາຍມັນບໍ່ນັ້ນ. ມື້ວານນີ້ກໍບໍ່ໄດ້ຫຼາຍປານໃດດອກ. ຖືວ່າເປີດເປັນທາງການແລ້ວເນາະ ບັດນີ້ເນາະ. ເປີດເປັນທາງການ ບໍ່ທັນໄດ້ ທ່ຽວ ຍັງບໍ່ທັນ ມີແຕ່ທ່ຽວຖ້ຳ. ບ່ອນພູຊ້າງນີ້ມັນເປັນແບບໃດ? ມັນຍັງຈົດຢູ່ເນາະ. ພູຊ້າງເດ້. ໄດ້ປີນບໍ່ ແບບໃດ ຫຼືວ່າ ບໍ່ ຂຶ້ນບໍ່ທັນໄດ້ດຽວນີ້. ກຳລັງພັດທະນາ ຍັງບໍ່ທັນແລ້ວເນາະ. ມີແຕ່ຈຸດຊົມວິວ ມັນມີຈຸດຊົມວິວ ເຂົ້າໄປໃນແລ້ວຊິມີທາງຂຶ້ນຈຸດຊົມວິວ. ເຮົາຂຶ້ນຈຸດຊົມວິວມັນຊິຫຼຽວເຫັນທາງ 13. ໂອ້ ຄັນອາກາດດີໆ ມັນຊິເຫັນທາງເມືອງໄທ. ໂອ້ ຄັກເນາະ. ຍາມຝົນ ບໍ່ຄັກ ບໍ່ເວົ້າ. ໂອເຄ ໂອກາດໜ້າຊິມາຫຼິ້ນອີກຊະບາດນີ້. ຖ້າເພິ່ນແລ້ວລະອຽດກ່ອນ. ໄປກ່ອນ ພີ່ນ້ອງ. ເພິ່ນເວົ້າວ່າພູຊ້າງນີ້ຍັງບໍ່ທັນແລ້ວເນາະພີ່ນ້ອງ ຍັງບໍ່ສາມາດຂຶ້ນໄປທ່ຽວໄດ້. ກະພຸ້ນແຫຼະ ອີກປະມານເດືອນສອງເດືອນໜ້າໄປພຸ້ນແຫຼະເນາະ. ບໍ່ຮູ້ ໄປເຈົ້າ ໄປທາງພີ້ຕິ ໜ້າຈະໄປທາງພີ້ເນາະ. ນີ້ພີ່ນ້ອງ ບັນຍາກາດນີ້ຖືວ່າຮົ່ມເຢັນຮະ. ນີ້ ອັນນີ້ເປັນຮ້ານອາຫານ ນັ່ງຊົມວິວ. ໂອ້ ຄັກຂະໜາດ. ນີ້ ມາຮອດແຖວນີ້ກໍຈະເປັນບຶງໜອງເທົ້າພີ່ນ້ອງເອີຍ ນີ້ເປັນໜອງໃຫຍ່ໆ ກວ້າງໆ ແບບນີ້ເລີຍ. ດຽວເລາະມາທາງນີ້ເນາະ ທາງເຂົ້າຖ້ຳໜ້າຈະທາງໜ້າພີ້ແຫຼະພີ່ນ້ອງເອີຍ. ນີ້ ອັນນີ້ກໍຈະເປັນສາລານັ່ງຫຼິ້ນຢູ່ແຄມໜອງ. ແມ່ນກາຍແລ້ວບໍ່ທາງ? ໂຕນີ້ກໍແມ່ນບໍ່ທາງ? ດຽວເລາະໄປອີກ. ເບິ່ງບັນຍາກາດແຄມໜອງພີ່ນ້ອງ, ໜອງນີ້ຄືຊິເລິກຂະໜາດ. ນີ້ທາງຈອດລົດໄວ້ຢູ່ນີ້. ປາຫຼາຍເນາະ. ໂອ້ ຄືຊິເລິກຂະໜາດເນາະ. ເຂົ້າໄປທາງໃນກ່ອນ. ຖືກະເປົາ. ປາຫຼາຍເນາະ. ຖື. ບໍ່ມີຄົນເຂົ້າໄປບະຢູ່ໃນ? ມີຜູ້ພາເຂົ້າໄປບະ? ເຈົ້າຫຼືເປັນອັນນັ້ນເນາະ ນັກທ່ອງທ່ຽວເນາະ. ເຂົ້າທາງນີ້ເລີຍບະ? ທາງນີ້ບໍ່ຂຶ້ນອັນນະຮະ ຂຶ້ນຜາອັນບ່ອນຊົມວິວຮະ ທາງຫຼັງ ນີ້ເນາະ ທາງຫຼັງພຸ້ນເນາະ. ອອກມາຈັ່ງຂຶ້ນໄປເລາະເບິ່ງແຖວນະ. ໂອ້ ນີ້ເປັນທາງເຂົ້ານີ້ພີ່ນ້ອງນີ້ ມີໃບໃຫຍ່ໆເນາະ ເຂົາເອີ້ນຕົ້ນຫຍັງກໍນີ້ ໃຫຍ່ນະນີ້. ໂອ້ ເຢັນຮະນີ້ເນາະ. ອັນນີ້ຈະເປັນທາງເຂົ້ານະນີ້ ເຢັນຮະ ທາງປາກຖ້ຳ. ທາງເຂົ້າກໍຈະເປັນຕາໜ່າງເຫຼັກເນາະນີ້. ເພິ່ນໃສ່ເບຣກເກີເປີດໄຟຢູ່ນີ້ເລີຍ ນີ້ພີ່ນ້ອງ. ພີ່ນ້ອງເບິ່ງບັນຍາກາດຫີນຍ້ອຍນີ້ ທຳມະຊາດຖືວ່າພໍງົດງາມຮະພີ່ນ້ອງ. ນີ້ ນີ້ ໂອ້ ມຸມນີ້ຄັກຮະ ນີ້ ລວດລາຍຫີນຍ້ອຍນີ້ຖືວ່າ ຕາມທີ່ບ່າວລອນທ່ຽວຖ້ຳແຕ່ລະບ່ອນມາເນາະ ໃນທ່າແຂກນີ້ຖືວ່າ ບ່ອນນີ້ຖືໃຫ້ເປັນທີ່ໜຶ່ງເລີຍພີ່ນ້ອງເອີຍ. ນີ້ ເພາະວ່າ ນີ້ລວດລາຍແບບຫີນຍ້ອຍລົງມານີ້ ງາມອີ່ຫຼີ. ນີ້ທາງລຸ່ມກໍຈະເປັນນ້ຳເນາະ ນີ້ ແລ້ວກໍຈະມີນ້ຳຍ້ອຍລົງມາແຕ່ເທິງເນາະ. ທັງໆທີ່ທາງເທິງນີ້ຝົນບໍ່ໄດ້ມີນ້ຳເນາະ ເພາະວ່າຝົນມັນກໍບໍ່ໄດ້ຕົກເນາະນີ້ ແຕ່ວ່າອາດຈະມີແບບວ່ານ້ຳຄ້າງທີ່ຝົນຕົກປະມານ 2 ມື້ຫຼັງນີ້ເນາະ ແຕ່ວ່າໜ້າຈະມີນ້ຳຢາດຢູ່ຕະຫຼອດພີ່ນ້ອງ. ນີ້ ນີ້ເປັນແທ່ງຍາວໆນີ້ເນາະ ນີ້ ນີ້ ຄ້າຍໆກັບອັນເຮົາເອຍ້ອງອັນຜ້າໄໝຫຍັງຫັ້ນເນາະ ນີ້. ອາກາດເຢັນພີ່ນ້ອງເອີຍ ນີ້ ນີ້ມາເບິ່ງໝູ່ນີ້ເນາະພີ່ນ້ອງ ນີ້ ເປັນເມັດເປັນຕຸ່ມນີ້ເນາະ ຄ້າຍໆກັບອັນປະກາລັງຢູ່ທະເລເນາະພີ່ນ້ອງນີ້. ເອົາເລາະໃໝ່ອີກເນາະ. ຜູ້ສາວເພິ່ນຢ້ານນ້ຳພີ່ນ້ອງ. ນີ້ມາທາງນີ້ນີ້ ເອົາມາເບິ່ງບ່ອນນີ້ອີກນີ້ພີ່ນ້ອງນີ້ ງາມຂະໜາດນີ້ ນີ້ ໂອ້ ອັນນີ້ ເປັນ ທີ່ເປັນໂພນເປັນໂພນຂຶ້ນກໍຄືແບບວ່າມັນຢາດລົງມາແຕ່ເທິງເນາະພີ່ນ້ອງ ແລ້ວມັນກໍກໍ່ໂຕຂຶ້ນມາ. ນີ້ ຕົວພຸ້ນຈະເປັນຈົນຈຸດຽວເລີຍນະ ກໍ່ຂຶ້ນໄປຫຼາຍກໍຈຸດຽວເລີຍ. ທາງນີ້ເພິ່ນໃສ່ຕາໜ່າງເນາະ ບໍ່ໃຫ້ເຮົາຈັບນີ້. ອະນາຄົດເພິ່ນໜ້າຈະຕິດປ້າຍໃສ່ເນາະ ບໍ່ໃຫ້ຈັບ. ປິດແລ້ວບໍ? ອໍ ນີ້ໆ ບໍ່ໃຫ້ຈັບພີ່ນ້ອງເອີຍ. ເພາະວ່າບາງຄົນກະ ມືບໍ່ຢູ່ຊື່ໆ ພີ່ນ້ອງເອີຍ. ນີ້ ລວດລາຍທາງນີ້ພີ່ນ້ອງ. ໂອ້ ຄືໃນໜັງເລີຍເນາະນີ້. ເບິ່ງຊ້າໆນຳກັນ. ນີ້ ນີ້ ແຖວນີ້ຈະເປັນ ໂອ້ ນ້ອຍໆ ຄ້າຍໆກັບຂີ້ຊີ້ເນາະພີ່ນ້ອງ. ພີ່ນ້ອງເຄີຍເຫັນບໍ່ ແບບຂີ້ຊີ້ຕາມຕົ້ນໄມ້ເນາະ ແບບຢາດລົງມາເນາະ. ປາ ນີ້ພີ່ນ້ອງ ເບິ່ງ ເບິ່ງ ເບິ່ງຕໍ່ໄປເນາະ. ທາງລຸ່ມນີ້ມີປາພີ່ນ້ອງ ນີ້ເບິ່ງ ສັງເກດປາບອນຫຼາຍນະ. ນີ້ ບໍ່ ມັນມີປາອີ່ນີ້ ສັງເກດໂລດນີ້. ປາທຳມະຊາດ ຫຼືວ່າເຂົາເຈົ້າເອົາມາປ່ອຍກໍບໍ່ຮູ້ເນາະ. ອາດຈະແມ່ນແບບວ່າເອົາມາປ່ອຍຕື່ມເນາະ ເພື່ອໃຫ້ມັນເປັນທຳມະຊາດຂຶ້ນຕື່ມອີກ. ນີ້ ແຖວນີ້ຈະເປັນແບບເຫຼື້ອມໆເນາະພີ່ນ້ອງນີ້. ສັງເກດວ່າມັນປຽກຕະຫຼອດນະ ນ້ຳຍ້ອຍລົງມາ. ນີ້ ໂອ້ ແຖວນີ້ ບາງຄົນນີ້ເຫັນບໍ່ໄດ້ເນາະ ຢາກຫັກຫຼິ້ນນີ້. ນີ້ເນາະ ນີ້ເນາະ ນີ້ ເປັນເຫຼັ້ມ ເປັນເຫຼັ້ມເນາະ ຄ້າຍໆກັບທຽນນີ້ນະ. ອ້າວ ດຽວຍ່າງໄປຕໍ່ອີກ ບໍ່ຮູ້ວ່າເລິກສ່ຳໃດນະນີ້. ເອົາ ຍ່າງໄປຕໍ່ອີກພີ່ນ້ອງນີ້. ກໍມີອັນໄກເພິ່ນເປີດໄຟໄປກ່ອນແລ້ວເນາະ. ນີ້ ເຂົ້າມາທາງນີ້ກໍເຢັນຂະໜາດພີ່ນ້ອງເອີຍ. ຄວາມເຢັນນີ້ເຢັນເຂົ້າໄປເລື້ອຍໆເນາະ. ນີ້ ທາງນີ້ຈະເປັນແບບມືດໆເລີຍເນາະ ບໍ່ມີໄຟບ່ອນນີ້. ນີ້ ທາງນີ້ຈະບໍ່ແຈ້ງປານໃດພີ່ນ້ອງເອີຍ. ນີ້ພີ່ນ້ອງ ທາງນີ້ຈະເປັນ ໂອ້ ມີຊອກເຂົ້າໄປເດ້ພີ່ນ້ອງນີ້ ເປັນຊອກມຸມເຂົ້າໄປເນາະ. ນີ້ ຫີນນີ້ເປັນສີຂາວ ຄ້າຍໆກັບສີແບບນ້ຳນົມນີ້ເນາະ. ນີ້ ນີ້ຈະເປັນລວດລາຍຍາວຂຶ້ນໄປເນາະ. ເບິ່ງ ເບິ່ງ ເບິ່ງບັນຍາກາດນີ້ພີ່ນ້ອງ ຄືແບບປັ້ນເອົາຫຍັງນີ້ເນາະ ນີ້ພີ່ນ້ອງ ຄືແບບເຮັດເອົານີ້. ນີ້ ແຖວນັ້ນຈະເປັນ ໂອ້ ທາງນັ້ນຫຼາຍຢ່າງນະ ແບບມັນຍ້ອຍລົງມານະ ລວດລາຍມັນ ດຽວຊິຊູມໃຫ້ເບິ່ງພີ່ນ້ອງ. ນີ້ ບ່ອນນັ້ນຖືວ່າຫຼາຍທີ່ສຸດເລີຍ ເປັນຫີນຍ້ອຍນ້ອຍໆເນາະ. ນີ້ ຈະມີນ້ຳຢາດຕະຫຼອດພີ່ນ້ອງ ນີ້ ຕາມຫີນຍ້ອຍນີ້ເນາະ ນີ້. ອາກາດຮ້ອນນີ້ ໂອ້ ເຂົ້າມາທ່ຽວມາຊົມນີ້ເຢັນຄັກເນາະ. ເຮົາກໍຍ່າງໄປເລື້ອຍໆເນາະ ຍ່າງໄປຕາມຂົວເລື້ອຍໆນີ້. ເອົາເບິ່ງມຸມນີ້ອີກນີ້ ເປັນແສນເປັນພັນເລີຍເນາະພີ່ນ້ອງນີ້ ຍອດຂອງອັນຫີນຍ້ອຍລົງມານີ້ ງາມຂະໜາດ. ນີ້ເບິ່ງ ໂອ້ ໄຟບໍ່ຢາກຮຸ່ງປານໃດເນາະບ່ອນນີ້. ນີ້ ເປັນແທ່ງຍາວຂະໜາດບ່ອນນີ້. ເລາະມາ ເລາະມາ ນີ້ ທາງນີ້ແຮ່ງເຕັກສີ. ໂອ້ ເບິ່ງ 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 ເບິ່ງແບບໄກໆກ່ອນພີ່ນ້ອງນີ້. ຖືວ່າກວ້າງພີ່ນ້ອງເອີຍ ຢາກສ່ຳກັບຖ້ຳນາງແອ່ນພຸ້ນແຫຼະເນາະນີ້. ນີ້ ລວດລາຍຖືວ່າແປກໃໝ່ຫຼາຍເນາະ ກະຄ້າຍໆກັບຖ້ຳກວນງົວເນາະພີ່ນ້ອງ ຢູ່ທີ່ບ້ານຊຽງແຫວນ. ນີ້ກໍມີເຈຍໄດ໋ ນີ້ ເຈຍບິນຢູ່ເນາະນີ້. ທາງນີ້ຈະເປັນໂພງກວ້າງໜ້ອຍໜຶ່ງນຳແຖວນີ້. ມາແຖວໆນີ້ກໍຍັງມີນ້ຳຢູ່ພີ່ນ້ອງ ນີ້ ນ້ຳນີ້ເນາະ. ນີ້ ເບິ່ງ ເບິ່ງມຸມນີ້ກັນ ຖືວ່າລວດລາຍນີ້ພັນລະນາບໍ່ໄດ້ເລີຍພີ່ນ້ອງເອີຍ. ເບິ່ງໄປນຳກັນເນາະ. ບ່າວລອນກໍບໍ່ຮູ້ວ່າຊິເວົ້າໄປໄດ້ອີກເນາະ ມີແຕ່ອາໄສເບິ່ງພາບລວມໄປນຳກັນ. ຮູ້ແຕ່ວ່າງາມຫຼາຍ ອະລັງການຫຼາຍເນາະ. ເບິ່ງລວດລາຍຫີນຍ້ອຍ ນີ້ ແທ່ງນີ້ແຮ່ງໃຫຍ່ພີ່ນ້ອງນີ້ ຍາວອີກນີ້. ຈົນຊິຈຸນ້ຳແລ້ວເນາະນີ້. ຖ້າຍາມຝົນນ້ຳຫຼາຍນີ້ ຄືຊິຈຸນ້ຳເລີຍບ່ອນນີ້. ໂອ້ ແຖວນີ້ບິ້ງເຈຍຫຼາຍພີ່ນ້ອງເອີຍ. ເອົ້າ ບ່າວລອນກໍຍ່າງໄປເລື້ອຍໆ ພີ່ນ້ອງ ເບິ່ງຊົມໄປນຳກັນ. ຂົວເຫຼັກເນາະ ຂົວຕາໜ່າງເຫຼັກອາລູມີນຽມ ເລາະມານີ້ ນີ້ທາງນີ້. ໂອ້ ຖືວ່າໄກເຕີບພີ່ນ້ອງ ໄກພໍສົມຄວນນີ້ ເຮົາຍ່າງມານີ້ເນາະ. ໄປອີກ ໄປອີກ. ຜູ້ສາວເພິ່ນນຳໜ້າໄປກ່ອນເນາະ. ທາງນີ້ຈະເປັນໄຟສີແປກບາດນີ້ພີ່ນ້ອງເອີຍ ເປັນສີ ເຂົາເອີ້ນສີຫຍັງ ສີນ້ຳເງິນຂຽວໆເນາະ ນີ້. ນີ້ ອັນນີ້ຈະເປັນຜົງນີ້ເນາະ. ແຕ່ວ່າແຖວນີ້ຢາກມືດໆໜ້ອຍໜຶ່ງພີ່ນ້ອງເອີຍ. ນີ້ ມາຮອດບ່ອນນີ້ນີ້ ນ້ຳນີ້ແຫ້ງແລ້ວພີ່ນ້ອງເອີຍ ບົກແລ້ວເນາະ ວິດບ່ອນນ້ຳເລິກແລ້ວມັນ. ຊ່ວງຍາມຝົນພຸ້ນແຫຼະ ຈັ່ງຈະມີນ້ຳເນາະແຖວນີ້ ຫຼືວ່າຝົນຕົກເນາະ ນ້ຳຂຶ້ນ. ນີ້ ໂອ້ ນີ້ເບິ່ງພີ່ນ້ອງ ນີ້ຫີນ ນ້ຳຍ້ອຍຕະຫຼອດເລີຍ. ເອົາ ເລາະມາ ເລາະມາ. ໂອ້ ຍັງໄກຢູ່ພີ່ນ້ອງເອີຍ ນີ້ ຍ່າງໄປເລື້ອຍໆ. ທາງນີ້ຫີນຍ້ອຍບໍ່ຫຼາຍປານໃດພີ່ນ້ອງ ແຖວນີ້ ສ່ວນຫຼາຍເປັນພື້ນເພດານແບບກຽງໆໄປເນາະ. ເອົາ ຍ່າງໄປເລື້ອຍໆ. ດອກໄຟຖືວ່າສຸດຍາວຢຽດເລີຍເນາະນີ້. ເພິ່ນນຳທາງໄປເປີດໄຟໄປກ່ອນເລີຍພີ່ນ້ອງ. ນີ້ ນີ້ມາບ່ອນນີ້ກໍຫຼາຍອີກແລ້ວພີ່ນ້ອງ ຫີນຍ້ອຍນີ້. ນີ້ ໂອ້ ແທ່ງໃຫຍ່ນະແຖວນີ້ ຢາກມືດພີ່ນ້ອງເອີຍ ບໍ່ມີໄຟເສີມເນາະ ເຍືອງ ນີ້. ແຖວນີ້ ສັງເກດເບິ່ງແຖວນັ້ນເນາະ ນີ້ ບາງໆນ້ອຍໆເນາະ ມັນແບບຢາດລົງມາກໍຈົນຈຸກັນເລີຍພີ່ນ້ອງເອີຍ. ນີ້ ນີ້ ໂອ້ ນີ້ ໄປໆ ເລາະໄປອີກ. ພີ້ ທາງນີ້ນີ້ພີ່ນ້ອງ ທາງນີ້ແຮງຄັກນີ້. ນີ້ ຄ້າຍໆກັບເຮົາຕັ້ງທຽນໄວ້ນີ້ເນາະ ນີ້ ແຖວນີ້ກໍງາມອີກໜ້ອຍ. ເບິ່ງພາກນີ້ບາດນີ້ ນີ້ ແທ່ງໃຫຍ່ໆຍາວລົງມາເນາະ ໜ້າຈະມີອາຍຸຫຼາຍປີພີ່ນ້ອງເອີຍ ຕັ້ງແຕ່ໂລກກຳເນີດພຸ້ນແຫຼະເນາະ ນີ້. ເອົາ ເລາະໄປ ເລາະໄປ ນີ້ ໂອ້ ຍັງໄກຢູ່ເນາະນີ້ພີ່ນ້ອງນີ້ ນີ້. ທາງນີ້ ໂອ້ ປຽກຕະຫຼອດນີ້ພີ່ນ້ອງ ນີ້ນ້ຳໄຫຼອອກມາ. ມື້ນີ້ກໍຄົນບໍ່ມີພີ່ນ້ອງເອີຍ ເປັນໂອກາດຖືວ່າມາກັນສອງສາມຄົນເນາະ ນີ້. ໂອ້ ເສົາໃຫຍ່ນະ ເສົານີ້ ໂອ້ ມາແຖວນີ້ກໍກວ້າງເນາະ ໂພງກວ້າງອີກ ນີ້. ນີ້ ແຖວນີ້ແຮງເຕັກພີ່ນ້ອງນີ້ ອະລັງການຕາຂະໜາດພີ່ນ້ອງເອີຍ. ນີ້ ເລາະລຽບມາທາງນີ້ກໍເປັນຄ້າຍໆວ່າເຮົາເລາະແຄມທາງ ແລ້ວມີຜາຕາມແຄມທາງມັນ ນີ້. ປາ ມາເບິ່ງທາງນີ້ກັນພີ່ນ້ອງ ຄ້າຍໆພະພຸດທະຮູບເນາະນີ້ ຫຼືວ່າຄ້າຍໆຄົນຢືນຢູ່ເນາະນີ້. ແຖວນີ້ກໍຈະມີເປັນນ້ຳເນາະ ເປັນໜອງນ້ຳ ໃຊ່ ມີປາບໍ່? ນີ້ເດ້ຊະ. ມີປາອີກເນາະ. ໃນກ້ອງຍັງເຫັນ. ອັນນີ້ຄັກເດ້ນີ້ ແຖວນີ້ ງາມ ພີ່ນ້ອງ. ເອົາ ໄປອີກ ໄປອີກ. ເອົາ ໄກເພິ່ນກໍນຳຕະຫຼອດເນາະ. ເອົາ ເລາະໄປອີກເນາະ ນີ້ ນີ້. ໂອ້ ຖືວ່າໄກພໍສົມຄວນພີ່ນ້ອງເອີຍ ທາງເຂົ້າມານີ້. ນີ້ຄືເຈົ້າໂທລະສັບໄຟ ເອົາ ຍ່າງໄປອີກເນາະ ນີ້. ເຮົາກໍເຂົ້າມາໄກເຕີບແລ້ວພີ່ນ້ອງເອີຍ. ແມ່ນໄດ້ແລ້ວບໍ່ 100 ແມັດເນາະ. ນີ້ ອັນນີ້ຈະເປັນແບບນີ້ເນາະ ນີ້ ເປັນນ້ອຍໆໃຫຍ່ໆ ມີເບິດພີ່ນ້ອງ. ຄືແບບຂີ້ຊີເນາະ ຢູ່ບ້ານເຮົາ ຄົນບ້ານນອກເຮົາກໍຊິຮູ້ເນາະ ຂີ້ຊີ ມັນຍ້ອຍຢູ່ຕາມຕົ້ນໄມ້ຈິກເນາະ ນີ້. ໂອ້ ບ່ອນນີ້ກໍຖືວ່າແປກອີກເນາະ ນີ້ ນີ້. ໂອ້ ຈະມີແທ່ງຫັກກໍມີເນາະ. ນີ້ ຍ່າງໄປອີກບາດນີ້. ອັນນີ້ມັນກໍຊິຕ່ຳລົງແລ້ວເນາະ ນີ້ພື້ນເພດານນີ້ພີ່ນ້ອງ. ຢື້ຈັບກໍໄດ້ເນາະບ່ອນນີ້ ແຕ່ວ່າເຮົາຊິບໍ່ຈັບເນາະ. ເອົາ ໄປເລື້ອຍໆ ພີ່ນ້ອງ. ນີ້ ເລີ່ມຕ່ຳລົງ ຕ່ຳລົງເນາະ ເຮົາກໍຊິໄດ້ກົ້ມ ນີ້. ນີ້ຈະມີປ້າຍເພິ່ນເຕືອນເນາະວ່າລະວັງຫົວ ນີ້ ຫ້າມຫົວເດີພີ່ນ້ອງເດີ. ເວົ້າຢອກ ເວົ້າຢອກ. ເອົາ ມາ ມາ ບາດນີ້ ໃຫ້ກົ້ມເນາະ ແຖວນີ້ກະ ເພາະວ່າພື້ນຕ່ຳແລ້ວບາດນີ້ ຂົວເພິ່ນກໍຊິເຮັດສູງຂຶ້ນມາເພື່ອໃຫ້ມັນວິດລະດັບນ້ຳ. ໂອ້ ແຖວນີ້ເປັນພື້ນເພດານກ້ຽງພີ່ນ້ອງນີ້ ນີ້ ໜ້າຈະໄກແລ້ວເນາະ. ນີ້ຍ່າງມາແຖວນີ້ມັນໄດ້ກົ້ມເອົາພີ່ນ້ອງ ນີ້. ໂອ້ ເປັນຊອກຂຶ້ນມານີ້ອີກແລ້ວນີ້. ຄ້າຍໆກັບຖ້ຳນາງແອ່ນພີ່ນ້ອງ ແມ່ນມາຮອດແຖວນີ້ ນີ້ ເປັນເທີບ ເປັນແບບຍ່າງຂຶ້ນມານຳບາດນີ້. ໂອ້ ຍັງມີຜົງຢູ່ນີ້ນີ້ ນີ້ປຽກເນາະ ທາງຂຶ້ນນີ້ ນ້ຳຢາດລົງມາຕະຫຼອດ. ຮະ ແຖວນີ້ເປັນແບບນີ້ບາດນີ້ ຄ້າຍໆ ແບບຖ້ຳຊ້ອນຖ້ຳເນາະ ວ່າແລ້ວກັນພີ່ນ້ອງ. ນີ້ມາທາງນີ້ເປັນມຸມອີກ ມຸມໜຶ່ງອີກບາດນີ້ ເປັນອີກແບບໃໝ່ອີກບາດນີ້ພີ່ນ້ອງນີ້. ໂອ້ ນ້ອງເບິ່ງນີ້ ແນບບາດນີ້. ເປັນມຸມແປກອີກແບບໜຶ່ງເນາະນີ້ ແຖວນີ້ ປະສົມກັບດອກໄຟ ງາມຫຼາຍ. ຢ້ານຄົນມາຫັກອັນນີ້ເນາະ. ໂອ້ ແຖວນີ້ ສຸດແລ້ວບໍ່ບາດນີ້ອ້າຍ? ສຸດແຖວນີ້ເນາະ. ດຽວເຮົາເລາະຖ່າຍແຖວນີ້ກ່ອນເດີ ໄປນີ້ເນາະ. ຍ່າງເລາະເບິ່ງອີກ ນີ້. ນີ້ເພິ່ນບໍ່ໃຫ້ຈັບເນາະ ເພິ່ນໃສ່ປ້າຍນີ້ ເປັນຕາຫັກງ່າຍນະພີ່ນ້ອງນີ້ ນີ້. ໂອ້ ດຽວຖ່າຍຮູບກ່ອນເນາະ. ນີ້ ຖືວ່າຫຼາຍນະແຖວນີ້ ເບິ່ງນີ້ ນີ້ ຄືຄົນຢືນນີ້ພີ່ນ້ອງ ຄືເຮົາຢູ່ໃນຄອນເສີດນີ້ນະ. ໂອ້ ນີ້ ແຫຼມເປັນຍ້ອຍລົງມາຫຼາຍນະພີ່ນ້ອງ ນັບບໍ່ຖ້ວນເລີຍພີ່ນ້ອງ. ເບິ່ງໄປນຳກັນເນາະ. ນີ້ເລາະມານີ້ເນາະ. ດຽວໄປເບິ່ງຈຸດສຸດທ້າຍ ຖືວ່າເປັນບ່ອນທີ່ແປກອີກພີ່ນ້ອງເອີຍ. ດຽວທ້າຍຄລິບຈະພາເບິ່ງເນາະ. ດຽວນີ້ເລາະເບິ່ງແຖວນີ້ກ່ອນ. ນີ້ ນີ້ພີ່ນ້ອງ ກໍຖືວ່າແປກໃໝ່ຂະໜາດພີ່ນ້ອງເອີຍ ແຖວນີ້. ນີ້ບ່ອນນີ້ ແຖວນີ້ແຮງຫຼາຍ ມັນຫັກນີ້ພີ່ນ້ອງ ນ້ອຍຫຼາຍກໍຫັກເນາະນີ້. ນ້ຳມັນຊຶມລົງມາເນາະ ເຮັດໃຫ້ມັນຢາດໆຕະຫຼອດ ຄ້າຍໆທຽນພີ່ນ້ອງເອີຍນີ້ ບາງອັນກໍເປັນສີຂາວເນາະ ຄ້າຍກັບທຽນໄຂຫຍັງນີ້ເນາະ ນີ້ ແຖວນີ້ຈະເປັນ ບໍ່ຢາກເຫັນຄັກພີ່ນ້ອງເອີຍ ແຖວນີ້ເປັນຂີ້ຫີນເນາະ ນີ້ເປັນຫີນ. ເອົາ ຍ່າງເລາະໄປອີກ ນີ້ ທາງນີ້ຈະເປັນເພດານກ້ຽງເນາະ ບາດນີ້ບໍ່ມີຫີນຍ້ອຍ ນ້ຳຈະ ໜ້າຈະບໍ່ຊຶມເນາະ ແຖວນີ້ມັນຈັ່ງບໍ່ມີເປັນຫີນຍ້ອຍເນາະ. ນີ້ກໍເປັນເທີບເປັນຫຍັງໄປເນາະ ຜູ້ໄປ ແຕ່ວ່າໜ້າຈະບໍ່ມີທາງອອກນັ້ນ. ນີ້ເລາະມາແຖວນີ້ ໂອ້ ທາງນີ້ກໍຫຼາຍເນາະ ແຕ່ວ່າເປັນນ້ອຍໆແຖວນີ້. ນີ້ ນີ້ເລາະມາສຸດແຖວນີ້ແຫຼະພີ່ນ້ອງ ບາດນີ້ ດຽວຈະພາມາເບິ່ງເສົາໃຫຍ່ທີ່ສຸດເລີຍບາດນີ້ພີ່ນ້ອງ ເປັນຈຸດສຸດທ້າຍຂອງຖ້ຳນີ້ພີ່ນ້ອງເອີຍ. ນີ້ ໂອ້ ໃຫຍ່ຂະໜາດພີ່ນ້ອງ ນີ້ ມາເບິ່ງນີ້ ໂອ້ ເປັນສີຂາວງາມຂະໜາດ ແທ່ງຂີ້ຊີ້ໃຫຍ່ພີ່ນ້ອງເອີຍ. ນີ້ມາເບິ່ງໃກ້ໆນຳກັນເນາະ ໂອ້ ສີ ນີ້ ມັນຍ້ອຍລົງມາແລ້ວຈຸກັບພື້ນເນາະ ບາດນີ້ຈາງໄປເລີຍບາດນີ້. ນີ້ ອັນນີ້ຈະເປັນທາງວົນກັບຄືນເນາະ ບາດນີ້ທາງອອກ ເຮົາກໍໂຄ້ງມານີ້ແລ້ວກໍຊິກັບໄປທາງເກົ່າພີ່ນ້ອງເອີຍ. ນີ້ ແຖວນີ້ກໍຈະເປັນບ່ອນໃຫ້ຍ່າງເບິ່ງເລາະແຄມເນາະ ນີ້. ໂຄ້ງນີ້ ເອົາ ຍ່າງໄປເລື້ອຍໆພີ່ນ້ອງ ເສັ້ນທາງຍ່າງຖືວ່າສະດວກສະບາຍພີ່ນ້ອງເອີຍ. ນີ້ ແຖວນີ້ຈະເປັນຊັນເປັນອັນນີ້ເນາະ ນີ້ ດຽວຍ່າງເລາະໄປອີກ. ກໍຈະມີເປັນເສົາເປັນຫຍັງນັ້ນ ຄ້າຍໆກັບກະຕູດຫຍັງນີ້ເນາະ. ມັນຢາກມືດເນາະ ທາງນີ້ດອກໄຟບໍ່ມີ. ນີ້ພີ່ນ້ອງ ຄ້າຍໆກັບພະພຸດທະຮູບນີ້ເນາະ ນີ້. ເອົາ ຍ່າງເລາະກັບຄືນບາດນີ້ ນີ້ ນີ້ ເຮົາກໍມາຮອດບ່ອນທີ່ເຮົາຂຶ້ນມາເນາະນີ້ ມາຊອດບ່ອນເກົ່າເນາະນີ້ ໂຄ້ງໄປພຸ້ນເນາະ ອ້ອມຮອບມາ ມາຢູ່ຈຸດເກົ່ານີ້ເນາະ. ໂອ້ ພີ່ນ້ອງ ມາເບິ່ງແຖວນີ້ອີກ ໂອ້ ເສຍດາຍ ກ້ອງມັນບໍ່ຢາກເຫັນຄັກພີ່ນ້ອງ ມັນມືດແຖວນີ້ ນີ້ ນີ້ ໂອ້ ຄົນສູງນີ້ໜ້າຈະໄດ້ຕຳເນາະພີ່ນ້ອງນີ້ ຫົວຕຳເລີຍຄົນສູງນີ້ເນາະ ຍ້ອຍລົງມາ ຝຣັ່ງເຂົ້າມານີ້ ມາຊອດບ່ອນເກົ່າເນາະ. ນີ້ພີ່ນ້ອງ ອັນນີ້ຈະເປັນບຶງໜອງເທົ້າເນາະ ເປັນໜອງຂະໜາດໃຫຍ່ພີ່ນ້ອງເອີຍ ໜອງຂວາງເນາະ. ບັນຍາກາດນີ້ງາມຂະໜາດນີ້ ນົກຍາງບິນເລາະແຖວນີ້ເນາະ. ໂອ້ ທາງພຸ້ນຈະເປັນປາຍຜາສູງຂະໜາດພີ່ນ້ອງນີ້ ປາກໍຫຼາຍແຖວນີ້ ກໍມີເຂົາເຈົ້າມາຫາກິນຢູ່ນະແຖວນັ້ນ ມີເຮືອມີຫຍັງອີກ ສາມາດຂີ່ລົດເຂົ້າມາໃນໄດ້ເລີຍພີ່ນ້ອງນີ້ ເສັ້ນທາງເຂົ້າມາກະ ນີ້ ເບິ່ງທາງນອກນີ້ເປັນປ່າຮົກພີ່ນ້ອງເອີຍ ຄືຊິບໍ່ມີຖ້ຳທາງໃນນັ້ນນີ້ ແຕ່ວ່າເຂົ້າໄປທາງໃນ ໂອ້ ສຸດຍອດເລີຍ. ນີ້ ພາເບິ່ງບັນຍາກາດທາງໜ້າຖ້ຳເນາະນີ້ ກໍມີຕ່າງປະເທດມາທ່ຽວອີກໄດ໋ພີ່ນ້ອງນີ້ ນີ້ ຕ່າງປະເທດມາແລ້ວເນາະ ນີ້ ມາຈາກໃນເມືອງທ່າແຂກພຸ້ນແຫຼະເນາະ ຝຣັ່ງ. ນີ້ ສະບາຍດີ ມາກັນສີ່ຄົນ ສະບາຍດີ. ໂອ້ ເຈົ້າເຊົ່າລົດມາເລີຍພີ່ນ້ອງ. I think, or maybe I can just ນີ້ພີ່ນ້ອງ ບັນຍາກາດ ອັນນີ້ຈະເປັນສາລາຊົມວິວເນາະ ຢູ່ແຄມໜອງ ນີ້ ແລ້ວກໍຈະມີອີກອັນບ່ອນໜຶ່ງພີ່ນ້ອງເອີຍ ທີ່ເພິ່ນເຮັດແຍກອອກຈາກຖ້ຳນີ້ກໍຄື ນີ້ພີ່ນ້ອງ ທາງຂຶ້ນນີ້ເນາະ ທາງຂຶ້ນຈຸດຊົມວິວ. ເພິ່ນເວົ້າວ່າວິວນີ້ ໂອ້ ໂຄດງາມເລີຍ ບັນຍາກາດຄັກ ແຕ່ວ່າໜ້າເສຍດາຍພີ່ນ້ອງ ບ່າວລອນມານີ້ຍັງບໍ່ແລ້ວ ເພາະວ່າເພິ່ນຍັງເຮັດຂັ້ນໄດເຮັດຫຍັງຍັງບໍ່ແລ້ວເນາະ. ໂອກາດໜ້າບ່າວລອນຈະມາຂຶ້ນແນ່ນອນພີ່ນ້ອງ ຕິດຕາມນຳກັນ ຖ້າເບິ່ງບ່າວລອນ ອີກປະມານເດືອນປາຍ 2 ເດືອນ ບ່າວລອນຊິມາຈອບອີກເນາະ. ນີ້ ບ່າວລອນຈະຕ້ອງໄດ້ຂຶ້ນແນ່ນອນພີ່ນ້ອງ ເພາະວ່າບ່າວລອນມັກຂະໜາດແບບໃນການປີນຜານີ້ ກໍຖືວ່າເປັນບ່ອນທີ່ງົດງາມຫຼາຍພີ່ນ້ອງເອີຍ. ສາມາດມາທ່ຽວມາຊົມໄດ້ຢູ່ທີ່ບ້ານນາຄັງຊ້າງ ເມືອງທ່າແຂກ ແຂວງຄຳມ່ວນເນາະ. ນີ້ ບັນຍາກາດຖືວ່າຄັກຂະໜາດ. ນີ້ ຊ່ວງນີ້ກໍອາກາດຮ້ອນ ເຂົ້າມາທ່ຽວມາຊົມຖ້ຳນີ້ ໂອ້ ສຸດຍອດເລີຍ ເຢັນຄັກພີ່ນ້ອງເອີຍ. ເອົາ ພໍ່ແມ່ພີ່ນ້ອງ ສຳລັບທ່ານໃດຢາກມາທ່ຽວມາຊົມກໍສາມາດມາໄດ້ເນາະ. ສະຖານທີ່ນີ້ແມ່ນຢູ່ບ້ານນາຄັງຊ້າງ ເມືອງທ່າແຂກ ແຂວງຄຳມ່ວນ. ບັນຍາກາດຖືວ່າສຸດຍອດເລີຍພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າມັກກໍຢ່າລືມກົດໄລ ກົດຕິດຕາມບ່າວລອນໄວ້ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນເນາະ. ພົບພໍ້ກັນໃໝ່ໃນຄລິບໜ້າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.